ສະບາຍດີ, ມື້ນີ້ພວກນ້ອງຈະມາພຣີເຊັນບົດໂຄງການຈົບຊັ້ນ ເຊິ່ງພວກນ້ອງໄດ້ເຮັດກ່ຽວກັບລະບົບເຕືອນໄພນ້ຳຖ້ວມ. ນ້ອງເອງມີຊື່ວ່າ ສົມຫະໄທ ບຸນນະພົນ. ນ້ອງເອງມີຊື່ວ່າ ເທວັນ ຫຼວງລາດ. ເຊິ່ງຄູທີ່ປຶກສາຂອງພວກນ້ອງແມ່ນ ປອ ໃຈມາລີ ພາກະສຸມ ທີ່ເພິ່ນໄດ້ເປັນຄູທີ່ປຶກສາໃຫ້ແກ່ບົດໂຕນີ້ເນາະ. ດຽວນ້ອງຈະມາອະທິບາຍອຸປະກອນທີ່ວ່າພວກນ້ອງໄດ້ໃຊ້ຫຼັກໆເນາະ. ໂອເຄ ເຊິ່ງອຸປະກອນຫຼັກໆທີ່ພວກນ້ອງໄດ້ໃຊ້ຄື ໜຶ່ງ ມີບອດ ESP32 ໂຕນີ້ເປັນບອດທີ່ສາມາດເຊື່ອມຕໍ່ Wi-Fi ໄດ້. ໂຕນີ້ເປັນບອດຫົວໃຈຫຼັກເລີຍທີ່ເອົາໄວ້ໃຊ້ໃນການເຮັດບົດຄັ້ງນີ້. ສອງມາກໍຈະເປັນໂຕບັດເຊີເນາະ, ບັດເຊີຈະຢູ່ບ່ອນຂ້າງຝັກນີ້. ໂຕນີ້ເປັນໂຕບັດເຊີເອົາໄວ້ສົ່ງສຽງແຈ້ງເຕືອນເວລາມີນ້ຳຂຶ້ນ. ແບບເຖິງລະດັບສູງສຸດແລ້ວຈະມີການແຈ້ງເຕືອນ. ຕໍ່ມາເປັນ ເທວັນອະທິບາຍເປັນໜ້າຈໍໂຕນີ້. ຕໍ່ມາຈະເປັນໜ້າຈໍສະແດງສະຖານະລະດັບນ້ຳ. ຖ້າລະດັບນ້ຳຍັງບໍ່ເຖິງຂີດສຸດ ກໍຈະຂຶ້ນແຕ່ລະດັບນ້ຳ. ຖ້າລະດັບນ້ຳຂຶ້ນສຸດ ມັນຈະຂຶ້ນຮອດເຊັນເຊີໂຕນີ້, ມັນຈະແຈ້ງເຕືອນເຂົ້າມາຜ່ານ WhatsApp ເຮົາເລີຍ. ໂອເຄ ດຽວເຮົາຊິມາສາທິດໃຫ້ເບິ່ງເນາະວ່າເວລາມັນແຈ້ງເຕືອນ ມັນແຈ້ງເຕືອນແບບໃດ. ໂຕນີ້ແມ່ນເຮົາຊິເອົານ້ຳເຂົ້າມາໃສ່ ເພື່ອໃຫ້ມັນແຈ້ງເຕືອນ ເພື່ອໃຫ້ເຖິງຂີດຂອງເຊັນເຊີຂອງເຮົາ. ມັນກໍຈະມີດັງ. ໂອເຄ ຫຼັງ ສຽງດັງ. ແລ້ວຈະສົ່ງການແຈ້ງເຕືອນມາພ້ອມລະດັບນ້ຳ. ຫຼັງຈາກທີ່ແຈ້ງເຕືອນເຂົ້າ WhatsApp ແລ້ວເນາະ ກໍຍັງຈະສາມາດເບິ່ງກ້ອງທີ່ວ່າເບິ່ງສົດໆຜ່ານເວັບເລີຍ, ເຊິ່ງເຮົາກໍຈະໄດ້ໃຊ້ກ້ອງ ESP32 Cam ເນາະ ເປັນໂຕເບິ່ງ. ເຊິ່ງວ່າບົດໂຄງການຂອງພວກນ້ອງກະມີຢູ່ສ່ຳນີ້. ຂອບໃຈທີ່ວ່າຄະນະກຳມະການ ຕິດຕາມຮັບຊົມ. ຂໍຂອບໃຈ.